ຄລິບກ່ອນໜ້ານີ້ບອຍໄດ້ສອນວິທີຫາເງິນຫຼັກຮ້ອຍລ້ານຈາກການເທຣດເນາະ. ດຽວຄລິບວິດີໂອນີ້ບອຍຈະມາສອນວິທີເທຣດຕາມຕະຫຼາດສະຫຼັບ. ນະປັດຈຸບັນນີ້ຕາມທີ່ບອຍໄດ້ສັງເກດເບິ່ງ ແລະກະໄດ້ສຶກສາທຸກຕະຫຼາດເລີຍເນາະ ແລະກະທຸກກຣາຟທີ່ບອຍເທຣດປັດຈຸບັນນີ້ແຫຼະເນາະ ແມ້ແຕ່ກະທັ່ງ BTC ຈົນໄປຮອດຕະຫຼາດທອງຄຳເນາະ. ບາງຊ່ວງນີ້ເຮົາມັກເຈີຊ່ວງທີ່ວ່າຕະຫຼາດນີ້ສະຫຼັບຫຼາຍທຸກຄົນ. ດຽວບອຍຈະມາສອນວິທີເທຣດຕາມຕະຫຼາດສະຫຼັບໃຫ້ເບິ່ງເປັນກໍລະນີສຶກສາແດ່. ຖ້າວ່າທຸກຄົນເບິ່ງຄລິບນີ້ແລ້ວຈຸດໃດທຸກຄົນພໍເອົາໄປປັບໃຊ້ໄດ້ ທຸກຄົນກໍເອົາໄປປັບໃຊ້ເບິ່ງແດ່ເນາະ ສຳລັບເຕັກນິກເທຣດຕາມຕະຫຼາດສະຫຼັບນີ້ແດ່. ມາທຸກຄົນ ກ່ອນທີ່ວ່າເຮົາຈະມາຮຽນຮູ້ໃນເຕັກນິກເທຣດຕາມຕະຫຼາດສະຫຼັບນີ້ແດ່ ດຽວບອຍຈະມາຫາຈຸດຕະຫຼາດສະຫຼັບໃຫ້ເບິ່ງເປັນກໍລະນີສຶກສາກ່ອນເດີ້. ສັງເກດເບິ່ງເນາະ ຊ່ວງນີ້ເນາະ ຕະຫຼາດຂອງທອງຄຳເດີ້ ທຸກຄົນສັງເກດເບິ່ງເນາະ ນີ້ ມັນລົງມາສາມແດງ ແລ້ວກະຂຽວໜຶ່ງ ແລ້ວກະແດງໜຶ່ງ ຂຽວໜຶ່ງ ແດງໜຶ່ງ ຂຽວໜຶ່ງ. ຈຸດໆນີ້ນີ້ແຫຼະທຸກຄົນເນາະ ເຮົາຈະເທຣດຕາມເດີ້. ຖ້າວ່າເມື່ອໃດມັນເກີດເປັນ ຕົວຢ່າງມັນເປັນເທຣນຂາລົງຄືແບບນີ້ເນາະ ເກີດເປັນຂຽວແລ້ວກະແດງ ເຮົາຈະຕາມສະຫຼັບມັນເລີຍເນາະ. ສຳລັບທຸກກຣາຟເນາະ ມີທຸກຄົນເດີ້ ຕະຫຼາດສະຫຼັບນີ້ ເຫັນບໍ່ ຈຸດໜຶ່ງ ແລ້ວກະອີກຈຸດນີ້ຈະມີອີກຈຸດໜຶ່ງນະທຸກຄົນເນາະ ນີ້ເຫັນບໍ່ ນີ້ ແລ້ວກະບ່ອນນີ້ກະເປັນອີກຈຸດໜຶ່ງ ເຫັນບໍ່ທຸກຄົນ. ແມ້ແຕ່ກະທັ່ງເທຣນຂາຂຶ້ນ ເທຣນຂາລົງ ມີ. ມາ ດຽວເຮົາຈະມາຫາຈຸດຕະຫຼາດສະຫຼັບໄປນຳກັນເລີຍເດີ້ເນາະ. ດຽວມາເບິ່ງໃນຕະຫຼາດທອງຄຳ ດຽວເປັນໄມ້ຕໍ່ໄປເນາະ. ຖ້າວ່າຈຸດນີ້ເນາະທຸກຄົນເນາະ ນີ້ຈຸດນີ້ເຫັນບໍ່ ຖ້າວ່າມັນເກີດເປັນແດງແທ່ງຕໍ່ໄປເດີ້ ຕົວຢ່າງໃນຈຸດນີ້ເນາະ ເກີດເປັນແດງ ເຮົາຈະຊື້ເລີຍເດີ້ນີ້ເນາະ. ມາ ດຽວຈະມາເບິ່ງເລີຍເດີ້ທຸກຄົນເດີ້ ໃນໄມ້ນີ້ເດີ້. ຖ້າວ່າແທ່ງນີ້ເນາະ ປິດເປັນແດງ ເຮົາຈະຊື້ເນາະ ຕາມຕະຫຼາດສະຫຼັບ. ຍ້ອນຫຍັງຈຶ່ງວ່າສະຫຼັບເນາະ? ສັງເກດເບິ່ງຈຸດນີ້ກໍເກີດເປັນແດງ ຖ້າວ່າຈຸດນີ້ເກີດເປັນແດງຄືກັນ ສະແດງວ່າມັນຈະສະຫຼັບເນາະ. ປັດຈຸບັນນີ້ບອຍມີງົບຢູ່ທີ່ 130 ເດີ້ ບອຍຈະໄປ 30 ຫຼຽນເລີຍເນາະ. ໄມ້ນີ້ນີ້ ອຸ້ຍ ຄືວ່າຈະເກີດເປັນຂຽວ ຊື້ເລີຍເນາະ ນີ້ຊື້ເລີຍເດີ້ ໄປ 30 ເນາະ. ຈະໃຊ້ພຽງຈໍດຽວເດີ້ ຈໍຝັ່ງນີ້ແມ່ນຈະບໍ່ເທຣດເນາະ ໃຊ້ແຕ່ຈໍນີ້ເນາະທຸກຄົນເນາະ. ມາ ດຽວມາເບິ່ງເນາະ ຖ້າວ່າມັນສະຫຼັບປຶບ ເຮົາຕາມສະຫຼັບມັນເລີຍເດີ້. ຖ້າມັນບໍ່ສະຫຼັບ ເຮົາກໍເທຣດຕາມຕະຫຼາດບໍ່ສະຫຼັບເດີ້. ອັນນີ້ການເທຣດສຳລັບສັງເກດເບິ່ງຕະຫຼາດສະຫຼັບເດີ້ທຸກຄົນເດີ້. ສັງເກດເບິ່ງເນາະ ງ່າຍໆເລີຍທຸກຄົນເດີ້ ບໍ່ໄດ້ຍາກເນາະ. 30 ຫຼຽນ ຄອຍເບິ່ງວ່າຈະບິນບໍ່. ເຮີ້ຍໆໆ ຢ່າເດ້ ສວຍ ນິ່ງໄວ້ ໂອເຄທຸກຄົນ ເກືອບເນາະ. ອຸ້ຍ ແຕ່ກະຍັງໝັ້ນໃຈໃນຕະຫຼາດສະຫຼັບຢູ່ເນາະ. ຖ້າວ່າຍັງເກີດເປັນແດງໃນໄມ້ນີ້ເນາະ ເຮົາຈະກົດຊື້ອີກແລ້ວເນາະ. ນີ້ສັງເກດເບິ່ງທຸກຄົນ ເຫັນບໍ່ ຕະຫຼາດສະຫຼັບ. ຖ້າວ່າເກີດເປັນຂຽວປຶບ ສະແດງວ່າມັນອອກຈາກແທ່ງທຽນສະຫຼັບ ເຮົາຈະບໍ່ອອກອໍເດີເດັດຂາດເດີ້. ຖ້າວ່າເກີດເປັນຂຽວທຸກຄົນເດີ້ ຖ້າວ່າເກີດເປັນຂຽວເຮົາຈະບໍ່ອອກເນາະ. ຈັ່ງຊີ້ນີ້ເຮົາຈະຢຸດເລີຍເດີ້. ມາເບິ່ງກຳໄລທຸກຄົນໃນມື້ນີ້ ນີ້ກຳໄລຂອງຂ້ອຍແມ່ນ 84 ຫຼຽນຈ້ຳ 45. ສັງເກດເບິ່ງເນາະ ຂ້ອຍເທຣດເນາະ ເຫັນບໍ່ ມີໄດ້ແລ້ວກະມີເສຍເດີ້ ບໍ່ແມ່ນວ່າຂ້ອຍຈະໄດ້ທຸກໄມ້ເນາະ. ສຳລັບໃນມື້ນີ້ກໍຖືວ່າຂ້ອຍໄດ້ກຳໄລໄປຕາມເປົ້າເລີຍທຸກຄົນເດີ້. ຂ້ອຍຕັ້ງເປົ້າໝາຍໄວ້ຢູ່ທີ່ 80 ຫຼຽນສຳລັບໃນມື້ນີ້ເດີ້ ແຕ່ກາຍໄປຢູ່ທີ່ 4 ຫຼຽນເນາະ. ແຕ່ບໍ່ເປັນຫຍັງ ຢ່າງໜ້ອຍກໍຖືວ່າໄດ້ກຳໄລໄປກາຍເປົ້າ. ສຳລັບໃນການນຳໃຊ້ເຕັກນິກນີ້ ທຸກຄົນກໍລອງເອົາໄປປັບໃຊ້ເບິ່ງເດີ້.